ຈົ້າແຂວງອຸດົມໄຊ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມກວດກາຄືນຄວາມຄືບໜ້າໂຄງການພະລັງງານໄຟຟ້າແສງຕາເວັນ ຢູ່ເມືອງໄຊ ແລະ ເມືອງນາໝໍ້ ທີ່ພັດທະນາໂດຍບໍລິສັດ CGN Energy Technology ລາວ ຈຳກັດ. ພິທີຈັດຂຶ້ນໃນວັນທີ 29 ພຶດສະພາ 2025 ນຳໂດຍທ່ານ ຢາງ ສາງລີ ປະທານບໍລິສັດ CNG Power Group ຈຳກັດ, ທ່ານ ບຸນຄົງ ຫຼ້າຈຽມພອນ ເຈົ້າແຂວງອຸດົມໄຊ ພ້ອມດ້ວຍຄະນະເຂົ້າຮ່ວມ. ໂຄງການຖານເຊື່ອມຕໍ່ພະລັງງານສະອາດໄດ້ຈັດຕັ້ງປະຕິບັດຢູ່ເຈັດບ້ານ ນອນໃນສີ່ເມືອງ ຄືເມືອງໄຊ ແລະ ເມືອງນາໝໍ້, ເນື້ອທີ່ 2,090 ກວ່າເຮັກຕາ, ມີ 1,009 ຕອນ, ໃນນັ້ນດິນລວມບ້ານ 53 ຕອນ, ເນື້ອທີ່ 67 ກວ່າເຮັກຕາ, ດິນທີ່ທົດແທນຄ່າເສຍຫາຍ 349 ຄອບຄົວ, 956 ຕອນ, ເນື້ອທີ່ 2,022 ກວ່າເຮັກຕາ, ມີວິຊາການ ແລະ ແຮງງານປະມານ 800 ຄົນ. ໂຄງການພະລັງງານສະອາດພາກເໜືອ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄລຍະທີ 1 ໂຄງການກຳລັງຕິດຕັ້ງ 1,000 ເມກາວັດ, ຜະລິດພະລັງງານໄຟຟ້າສະເລ່ຍ 1,700 ກິກາວັດໂມງຕໍ່ປີ, ເຊັນສັນຍາສຳປະທານໃນວັນທີ 12 ກັນຍາ 2024. ມາຮອດປັດຈຸບັນ, ຄວາມຄືບໜ້າໃນການກໍ່ສ້າງໂຄງການໄຟຟ້າແສງຕາເວັນເມືອງໄຊ ແລະ ເມືອງນາໝໍ້ທີ່ພົ້ນເດັ່ນ, ວຽກຕິດຕັ້ງແຜງໂຊລາເຊວສຳເລັດ, ວຽກງານການຊົດເຊີຍທີ່ດິນສຳເລັດ, ວຽກງານການອະນາໄມເຂດພື້ນທີ່ສະໜາມໂຊລາເຊວ 95.74 ສ່ວນຮ້ອຍ ສຳເລັດ, ວຽກງານການກໍ່ສ້າງເສັ້ນທາງເຂດພື້ນທີ່ສະໜາມໂຊລາເຊວ 81.32 ສ່ວນຮ້ອຍ ສຳເລັດ, ວຽກງານຕິດຕັ້ງເສົາໂຊລາເຊວ 59.78 ສ່ວນຮ້ອຍ ສຳເລັດ, ວຽກງານຕິດຕັ້ງໂຄງສ້າງ 3.56 ສ່ວນຮ້ອຍ ແລະ ສຳເລັດວຽກງານການຕິດຕັ້ງແຜງໂຊລາເຊວ 1.89 ສ່ວນຮ້ອຍ. ວຽກກໍ່ສ້າງສາຍສົ່ງໄຟຟ້າສຳເລັດການສຳຫຼວດ ແລະ ຢັ້ງຢືນພື້ນທີ່ຊົດເຊີຍຂອງຖານເສົາ 43 ຕົ້ນ ເທົ່າກັບ 74 ສ່ວນຮ້ອຍ ສຳເລັດ, ວຽກງານການປົກປັກຮັກສາສິ່ງແວດລ້ອມ ວິສະວະກຳສີຂຽວຕາມເສັ້ນທາງເຂົ້າອອກ 66.15 ສ່ວນຮ້ອຍ ແລະ ວຽກອື່ນໆອີກຈຳນວນໜຶ່ງ. ພ້ອມນີ້ທາງໂຄງການໄດ້ສ້າງຈຸດສັງເກດການປ້ອງກັນໄຟປ່າ ເພື່ອເປັນບ່ອນສັງເກດ, ຕິດຕາມການອະນຸລັກທຳມະຊາດ, ຄວາມປອດໄພໃນການເຝົ້າລະວັງ ແລະ ສັງເກດການຕ້ານອັກຄີໄພໃນຂອບເຂດອ້ອມຮອບໂຄງການ, ສ້າງເສັ້ນທາງເບຕົງເຂົ້າໄປຫາພື້ນທີ່ດັ່ງກ່າວ ເພື່ອອຳນວຍຄວາມສະດວກ ແລະ ສາມາດໃຊ້ຈຸດດັ່ງກ່າວເປັນບ່ອນຄ່ຽນຖ່າຍເຄື່ອງ, ວັດສະດຸອຸປະກອນຂອງໂຄງການກໍ່ສ້າງໄຟຟ້າແສງຕາເວັນ ແລະ ສະຖານີໄຟຟ້າ. ຄາດວ່າຈະຂາຍໄຟຟ້າຢ່າງເປັນທາງການໃນທ້າຍປີ 2025 ນີ້. ພາຍຫຼັງໂຄງການໄດ້ສຳເລັດການກໍ່ສ້າງ ແລະ ກ້າວເຂົ້າສູ່ໄລຍະດຳເນີນງານ, ກໍຈະກາຍເປັນໂຄງການຕົວແບບທີ່ຈະສາມາດສ້າງຜົນປະໂຫຍດທາງກົງ ແລະ ທາງອ້ອມໃຫ້ແກ່ທ້ອງຖິ່ນຕາມພັນທະຂອງສັນຍາ ແລະ ຈະກາຍເປັນສັນຍາລັກອັນໂດດເດັ່ນໃຫ້ແກ່ສາຍພົວພັນຮ່ວມມືລະຫວ່າງສອງປະເທດລາວ-ຈີນຕື່ມອີກ.